ຈານສອນປາບຜີກະສື. ຄ່ຳຄືນໜຶ່ງ ໃນໝູ່ບ້ານແຫ່ງໜຶ່ງ ບໍ່ໃກ້ບໍ່ໄກຈາກຕົວເມືອງທີ່ງຽບສະຫງົບ, ຂະນະທີ່ທຸກຄົນຕ່າງພາກັນນອນຫຼັບສະໜິດ, ມີແສງຈັນສະຫຼົວໆສ່ອງມາຈາກຟາກຟ້າ. ສອນ, ເດັກໜຸ່ມຜູ້ມີວິຊາອາຄົມຢູ່ພໍຕົວ. ສອນມັກໃນເລື່ອງລີ້ລັບ ແລະ ເປັນຄົນກ້າຫານຈິດໃຈດີ, ມັກຊ່ວຍເຫຼືອຜູ້ຄົນ ແລະ ປົດປ່ອຍດວງວິນຍານ. ຂະນະກຳລັງນັ່ງສະມາທິກຳມະຖານຢູ່ນັ້ນ, ກໍໄດ້ຍິນສຽງຮ້ອງຂໍຄວາມຊ່ວຍເຫຼືອ, "ຈານສອນ, ຈານສອນ, ຊ່ອຍແດ່, ຊ່ອຍແດ່, ຕາຍແທ້ໆ." ຈານສອນຈຶ່ງໄດ້ຄອບອອກຈາກສະມາທິ ແລ້ວອອກໄປສ່ອງເບິ່ງ, ກໍເຫັນວ່າເປັນລຸງຂຽງຈາກໝູ່ບ້ານຖັດໄປ, ທ່າທາງຕື່ນກົວຕົກໃຈ. "ອ້າວລຸງ, ເປັນຈັ່ງໃດມາຈັ່ງໃດ? ເຂົ້າມາໃນເຮືອນພີ້ກ່ອນ." ເມື່ອໄດ້ເຊົາເມື່ອຍ ແລະ ຕັ້ງສະຕິໄດ້ແລ້ວ, ຈຶ່ງໄດ້ເລົ່າເລື່ອງວ່າ ຕົນໄດ້ອອກມາກ້ານກົບກ້ານຂຽດໃນເຂດຊາຍແດນສອງບ້ານນີ້ ແລະ ໄດ້ພົບເຫັນດວງໄຟປະຫຼາດ. ດ້ວຍຄວາມສົງໄສຈຶ່ງນຳເຂົ້າໄປເບິ່ງ, ແຕ່ກໍຕ້ອງຕົກໃຈເມື່ອເຫັນວ່າແສງໄຟນັ້ນມີຫົວຄົນ ແລະ ພວງໄສ້ ພ້ອມມີແສງກະພິບຈາກຫົວໃຈ. ຕົນຈຶ່ງໄດ້ແລ່ນແບບບໍ່ຄິດຊີວິດ ຈົນມາຮອດເຮືອນຈານສອນຕອນໃດກໍບໍ່ຮູ້. ເມື່ອໄດ້ຍິນເລື່ອງເລົ່າຈາກລຸງຂຽງແລ້ວ, ຈານສອນຈຶ່ງເອີ່ຍວ່າ, "ລຸງບໍ່ຕ້ອງຄິດຫຍັງຫຼາຍເດີ, ນອນພັກຜ່ອນຢູ່ທີ່ນີ້ກ່ອນ, ມື້ອື່ນເຮົາຈຶ່ງເດີນທາງໄປບ້ານນຳກັນ." ພໍຮຸ່ງເຊົ້າຫຼັງຈາກທີ່ບັ້ນເຂົ້າແລ້ວ, ທັງສອງກໍເດີນທາງໄປທີ່ໝູ່ບ້ານ, ໂດຍໃຊ້ເວລາບໍ່ຊ້າບໍ່ນານກໍມາເຖິງ. ເມື່ອມາເຖິງກໍພົບວ່າຊາວບ້ານມີອາການຫວາດກົວ ແລະ ກັງວົນໃຈ ແລະ ຖົກຖຽງກັນສຽງດັງຍົກໃຫຍ່. ໃນທີ່ສຸດກໍມີສຽງສຽງໜຶ່ງຮ້ອງຂຶ້ນວ່າ, "ຢຸດກ່ອນ!" ນັ້ນກໍຄືສຽງຂອງນາຍບ້ານ ຜູ້ທີ່ຊາວບ້ານໃຫ້ຄວາມເຄົາລົບນັບຖື ອອກມາຕ້ອນຮັບ ແລະ ພາສອນເຂົ້າໄປນັ່ງປຶກສາຫາລືກັນໃນສາລາວັດ. ນາຍບ້ານມີສີໜ້າບໍ່ສູ້ດີ, ພ້ອມເລົ່າວ່າໃນໝູ່ບ້ານແຫ່ງນີ້ບໍ່ເຄີຍມີປະຫວັດເລື່ອງຜີກະສືມາກ່ອນ. ການພົບເຫັນກະສືໃນຄັ້ງນີ້ເຮັດໃຫ້ຊາວບ້ານບໍ່ກ້າອອກໄປຫາຢູ່ຫາກິນໃນເວລາກາງຄືນ, ເຊິ່ງກໍມີຜົນກະທົບຕໍ່ຫຼາຍຄອບຄົວ ເພາະຍຶດການຫາກົບຫາຂຽດ ປູປານານ້ຳ ເປັນການລ້ຽງຊີບ. ເມື່ອສອນໄດ້ຟັງເລື່ອງລາວແບບຄ່າວໆຈາກນາຍບ້ານ, ຈຶ່ງໄດ້ບອກກັບຊາວບ້ານວ່າ ບໍ່ຕ້ອງວິຕົກກັງວົນໄປດອກ, ຕົນຈະຊ່ວຍເຫຼືອຢ່າງສຸດຄວາມສາມາດ. ຫຼັງຈາກນັ້ນ, ສອນກໍເລີ່ມສຳຫຼວດພື້ນທີ່ທັງໝົດພາຍໃນໝູ່ບ້ານ, ລວມທັງບ່ອນທີ່ພົບເຫັນກະສື. ຈົນຄ້ອຍຄ່ຳຕາເວັນໃກ້ຕົກດິນ, ເປັນເວລາດຽວທີ່ສອນກຳລັງຈະຫັນໜ້າກັບເຂົ້າສູ່ໝູ່ບ້ານ. ໃນຈັງຫວະຫັນນັ້ນກໍສະດຸດສາຍຕາ ເຫັນວ່າມີເຮືອນຮ້າງ ຄ້າຍຄືຖຽງນາ ຢູ່ມຸມໜຶ່ງເກືອບທ້າຍໝູ່ບ້ານ, ຈຶ່ງຄິດໃນໃຈວ່າ ເມື່ອຕົກຄ່ຳແລ້ວຈຶ່ງຈະເຂົ້າໄປສຳຫຼວດເບິ່ງ. ເມື່ອຊ່ວງເວລາໃກ້ທ່ຽງຄືນ, ສອນກໍໄດ້ເຂົ້າໄປໃນບ້ານຮ້າງຫຼັງນັ້ນພຽງຄົນດຽວເພື່ອສຳຫຼວດ, ພ້ອມກັບກຳຊັບບໍ່ໃຫ້ຊາວບ້ານຕາມມາເພາະຢ້ານເປັນອັນຕະລາຍ. ເມື່ອເຂົ້າໄປພາຍໃນບ້ານກໍພົບເຫັນວ່າມີຮ່ອງຮອຍການໃຊ້ຊີວິດຢູ່, ມີຂອງໃຊ້ສ່ວນຕົວ ແລະ ເສື້ອຜ້າເກົ່າໆ. ສອນມີຄວາມຮູ້ສຶກເຢັນທີ່ສັນຫຼັງ. ຮູ້ສຶກວ່າຄືມີສາຍຕາຈັບຈ້ອງມາທີ່ຕົນຢູ່ຕະຫຼອດເວລາ. ຍັງບໍ່ທັນໄດ້ຄິດຫຍັງຫຼາຍ, ຢູ່ໆກໍມີແສງກະພິບຄ້າຍຄືຫຼອດໄຟທີ່ໃກ້ຂາດ. ສອນກໍຈັບໄຟສາຍເຍືອງໃສ່ ແລະ ຍ່າງເຂົ້າໄປຫາແສງນັ້ນ. ບໍ່ພໍອຶດໃຈ, ສອນກໍປະຈັນໜ້າກັບຜີກະສືແບບຈະເອເຕ. ດ້ວຍຄວາມທີ່ມີວິຊາອາຄົມ ແລະ ພົບເຈີດວງວິນຍານມາຫຼາຍເທື່ອແລ້ວ, ຈຶ່ງບໍ່ມີອາການຕື່ນກົວຕົກໃຈ. ສອນສັງລວມສະມາທິ ແລ້ວຮ້ອງຖາມ, ເຈົ້າເປັນໃຜມາແຕ່ໃສ? ເປັນຫຍັງຄືມາລົບກວນບຽດບຽນຊາວບ້ານຢູ່ແບບນີ້? ສິ່ງທີ່ໄດ້ກັບມາຄືຄວາມງຽບ, ແຕ່ຜີກະສືມີທ່າທາງບໍ່ເປັນມິດ, ແຜດສຽງໃສ່ ແລະ ກຽມເຂົ້າຈູ່ໂຈມທຳຮ້າຍຊອນ. ບໍ່ມີທາງເລືອກ, ຊອນຈຶ່ງຕັດສິນໃຈໃຊ້ວິຊາການປົດປ່ອຍດວງວິນຍານທີ່ຕົນໄດ້ຝຶກຝົນຮ່ຳຮຽນມາ ເພື່ອເຂົ້າຕໍ່ສູ້ກັບຜີກະສື. ການຕໍ່ສູ້ເປັນໄປຢ່າງດຸເດືອດ. ຜີກະສືລອຍທະຍານໃສ່ຊອນດ້ວຍຄວາມໄວ ເພື່ອຫວັງຈະກັດເຂົ້າທີ່ຊອກຄໍ, ແຕ່ຊອນກໍຫຼົບໄດ້. ຊອນໂຕ້ກັບດ້ວຍການເສກຫວ່ານໃຫ້ເປັນທະນູໄຟ ສັດໂຈມຕີໃສ່, ແຕ່ຜີກະສືກໍສາມາດຫຼົບຫຼີກການໂຈມຕີໄດ້ທັງໝົດ. ຊອນບໍ່ເຄີຍພົບເຫັນຜີທີ່ເກັ່ງກາດຂະໜາດນີ້ມາກ່ອນ, ຈຶ່ງໄດ້ຄິດແຜນ ແລະ ເສກຄາຖາເກາະແກ້ວໄຟ ແລ້ວຫຼອກລໍ້ໃຫ້ກະສືມາກັດທີ່ຄໍຂອງຕົນ. ກະສືເຫັນຊ່ອງໂຫວ່ທີ່ຊອນເປີດໄວ້ ຈຶ່ງລອຍເຂົ້າມາໃສ່ດັ່ງລົດໄຟຄວາມໄວສູງ, ໝາຍຈະປິດເກມ, ຈຶ່ງປະທະເຂົ້າກັບເກາະແກ້ວໄຟຢ່າງຈັງ, ເກີດເປັນແປວໄຟໄໝ້ທີ່ລຳໄສ້ຂອງມັນ, ພ້ອມສຽງຮ້ອງອັນແສນເຈັບປວດ. ໃນທີ່ສຸດກໍມອດໄໝ້ໄປ. ຫຼັງຈາກທີ່ຊາວບ້ານໄດ້ຍິນຂ່າວວ່າຊອນກຳຫຼາບຜີກະສືແລ້ວ, ກໍຮູ້ສຶກໂລ່ງໃຈ ແລະ ຂອບໃຈຊອນທີ່ໃຫ້ການຊ່ວຍເຫຼືອໃນຄັ້ງນີ້. ແລະ ຕັ້ງແຕ່ຄືນນັ້ນເປັນຕົ້ນມາ, ໝູ່ບ້ານກໍກັບມາສູ່ຄວາມສະຫງົບດັ່ງເດີມ. ແລະ ນີ້ກໍຄືເລື່ອງລາວທັງໝົດ. ຂໍຂອບໃຈທີ່ຕິດຕາມຮັບຟັງ. ກົດໄລ້ ກົດຕິດຕາມກັນແດ່ເດີ້. ຂໍຂອບໃຈ.